ກະຊວງສຶກສາທິການ ແລະ ກິລາ ໄດ້ຈັດຝຶກອົບຮົມກ່ຽວກັບການສ້າງ ແລະ ພັດທະນາແມ່ຍິງໃຫ້ກາຍເປັນຜູ້ນຳໃນຂົງເຂດການສຶກສາ ຫຼືວ່າສຶກສາທິການ ແລະ ກິລາ ແລະ ກໍວິທະຍາສາດ. ສ້າງແຜນພັດທະນາແມ່ຍິງໃຫ້ເປັນຜູ້ນຳໃນຂົງເຂດການສຶກສາ, ວິທະຍາສາດ ແລະ ກິລາ. ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕຣາລີ ໂດຍຜ່ານແຜນງານບີຄົວ ຈັດກອງປະຊຸມຝຶກອົບຮົມໂຄງການສົ່ງເສີມແມ່ຍິງໃນການເປັນຜູ້ນຳ ຢູ່ໃນຂະແໜງການສຶກສາ, ວິທະຍາສາດ ແລະ ກິລາ ຂຶ້ນໃນວັນທີ 18 ຫາວັນທີ 20 ພຶດສະພາ 2026 ທີ່ເມືອງແກ້ວອຸດົມ ແຂວງວຽງຈັນ ພາຍໃຕ້ການເປັນປະທານຂອງສະຫາຍປະລິນຍາເອກ ຕຸດາວັນ ໜໍ່ເມືອງເສດ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງສຶກສາທິການ ແລະ ກິລາ, ຜູ້ຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນ, ມີສະຫາຍນາງ ສຸດສາຍໃຈ ດວງສະຫວັນ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານຄະນະບໍລິຫານງານສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ເບຄຳ ສະເຫຼີມສຸກ ຜູ້ຮັບຜິດຊອບວຽກງານບົດບາດຍິງຊາຍ ແລະ ການສຶກສາຮຽນຮ່ວມແຜນງານບີຄົວ, ພ້ອມດ້ວຍບັນດາອະດີດການນຳຂັ້ນສູງ, ຕາງໜ້າຄະນະບໍລິຫານງານຊາວໜຸ່ມ, ສະຫະພັນແມ່ຍິງ, ສະຫະພັນກຳມະບານ ກະຊວງສຶກສາທິການ ແລະ ກິລາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ປະທານຄະນະບໍລິຫານງານສະຫະພັນແມ່ຍິງ ກະຊວງສຶກສາທິການ ແລະ ກິລາ ກ່າວໃຫ້ຮູ້ວ່າ ໂຄງການແມ່ຍິງໃນການເປັນຜູ້ນຳ ຈະເປີດໂອກາດໃຫ້ສະມາຊິກຄະນະກຳມະການສະຫະພັນແມ່ຍິງຂອງກະຊວງສຶກສາທິການ ແລະ ກິລາ ໄດ້ພັດທະນາທັກສະໃນການເປັນຜູ້ນຳ ແລະ ຮຽນຮູ້ເຊິ່ງກັນແລະກັນ ເມື່ອຜູ້ຊາຍ ແລະ ຜູ້ຍິງໄດ້ຮັບການສະໜັບສະໜູນຢ່າງເທົ່າທຽມກັນ ເພື່ອບັນລຸເປົ້າໝາຍດ້ານວິຊາສະເພາະຂອງເຂົາເຈົ້າ. ທຸກຄົນຈະໄດ້ຮັບຜົນປະໂຫຍດຜ່ານການເຮັດວຽກເປັນໝູ່ຄະນະທີ່ດີຂຶ້ນ, ມີໝາກຜົນເພີ່ມຂຶ້ນ ແລະ ມີສະພາບແວດລ້ອມການເຮັດວຽກໃນທາງບວກຫຼາຍຂຶ້ນ. ສະຫາຍປະລິນຍາເອກ ຕຸດາວັນ ໜໍ່ເມືອງເສດ ກ່າວໃຫ້ຮູ້ຕື່ມອີກວ່າ ສະຫະພັນແມ່ຍິງຍາມໃດກໍເປັນກຳລັງແຮງ ແລະ ເປັນກະບອກສຽງປະກອບສ່ວນເຂົ້າໃນວຽກງານປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າ. ສະມາຊິກແມ່ຍິງຫຼາຍສະຫາຍມີບົດບາດ ແລະ ຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ສຳຄັນໃນຫຼາຍຂົງເຂດວຽກງານວິຊາສະເພາະ, ເປັນກຳລັງແຮງໃນການປູກຝັງແນວຄິດ, ຄ່ານິຍົມ, ການຮຽນຮູ້, ການພັດທະນາຕົນເອງ, ການສົ່ງເສີມຄວາມຄິດສ້າງສັນ, ການຖ່າຍທອດຄວາມຮູ້ໃຫ້ແກ່ຊັບພະຍາກອນມະນຸດຂອງຊາດ, ການສົ່ງເສີມ ແລະ ການຮັກສາມູນເຊື້ອດ້ານວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດໃຫ້ຄົງຢູ່ຄູ່ຊາດຕະຫຼອດມາ. ຄຽງຄູ່ກັບການເຄື່ອນໄຫວວຽກງານຕົວຈິງ, ເຫັນວ່າຍັງມີຂໍ້ຫຍຸ້ງຍາກ ແລະ ປັດໄຈບາງດ້ານທີ່ເປັນບັນຫາຖ່ວງດຶງ, ເຮັດໃຫ້ການປະຕິບັດໜ້າທີ່ບໍ່ທັນບັນລຸຕາມແຜນທີ່ວາງໄວ້. ແຕ່ເຖິງຢ່າງໃດກໍຕາມ, ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຕິດແທດຂອງຄະນະພັກແຕ່ລະຂັ້ນ ແລະ ການປະສານສົມທົບຢ່າງກົມກຽວກັບອົງການຈັດຕັ້ງພາຄີ ຄື ຊາວໜຸ່ມ ແລະ ກຳມະບານ, ຈະເຮັດໃຫ້ການເຄື່ອນໄຫວຂອງອົງການຈັດຕັ້ງມະຫາຊົນ ຕິດພັນກັບຂໍ້ແຂ່ງຂັນ 3 ດີ 4 ບຸກ 5 ເປັນເຈົ້າ ໃຫ້ມີຜົນສຳເລັດເປັນຢ່າງດີ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ພ້ອມກັນຄົ້ນຄວ້າ ແລະ ກຳນົດເນື້ອໃນໃສ່ຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະຫະພັນແມ່ຍິງກະຊວງສຶກສາທິການ ແລະ ກິລາ ໃຫ້ມີຄວາມຊັດເຈນ, ບົນພື້ນຖານຖືກຕາມລະບຽບການ ແລະ ນິຕິກຳທີ່ວາງໄວ້, ພ້ອມທັງຄົ້ນຄວ້າປະກອບຄຳຄິດເຫັນ ແລະ ແລກປ່ຽນປະສົບການ ເຂົ້າໃສ່ຮ່າງແຜນພັດທະນາຂອງສະຫະພັນແມ່ຍິງ ກະຊວງສຶກສາທິການ ແລະ ກິລາ 5 ປີ ທີ່ຈະເປັນແຜນປະຕິບັດວຽກງານໃນຕໍ່ໜ້າ ໃຫ້ເປັນສະບັບທີ່ສົມບູນ, ມີຄວາມຊັດເຈນທາງດ້ານເນື້ອໃນ, ວິທີການຈັດຕັ້ງປະຕິບັດ ແລະ ສາມາດນຳໃຊ້ເຂົ້າໃນການເຄື່ອນໄຫວຂອງຕົນຢ່າງແທ້ຈິງ. ນອກນັ້ນຍັງໄດ້ກຳນົດແຜນວຽກ ແລະ ກິດຈະກຳທີ່ຊັດເຈນໃນການຮ່ວມມືກັບແຜນງານບີຄົວ ແຕ່ປີ 2026 ຫາ 2028 ໃຫ້ເປັນແຜນງານລະອຽດ ເພື່ອນຳສະເໜີ ແລະ ລາຍງານຕໍ່ຄະນະພັກ, ຄະນະນຳກະຊວງ ທີ່ຈະຈັດຕັ້ງປະຕິບັດໃນຕໍ່ໜ້າ.